ມີຄົນຄອມເມັນ. ສະບາຍດີເບິດທັງສາມຄົນ. ສະບາຍດີ ສະບາຍດີ. ອໍ ແນະນຳຊື່ແດ່. ນຳກ່ອນເດີເຈົ້າ. ນ້ອງຊື່ຈ້ອຍ. ນ້ອງຊື່ລະ. ອໍ ຜູ້ນີ້ ນ້ອງລອຍ. ນ້ອງລອຍ. ໂດຍ. ອໍ ນ້ອງລອຍນີ້ຄືລູກສາວຫຼ້າບໍ່? ບໍ່ແມ່ນ. ບໍ່ແມ່ນ. ໂດຍ. ອໍ ດົນແລ້ວພີ່ນ້ອງ ບ່າວໄທບ້ານນອກບໍ່ໄດ້ຖ່າຍຜູ້ສາວເນາະ ບໍ່ຈັກຊິຖາມຈັ່ງໃດດີ. ອັນນີ້ຜູ້ສາວບ້ານຫຍັງນີ້? ບ້ານປູນຕົງ. ບ້ານປູນຕົງເນາະ ເມືອງນອງແມ່ນບໍ່? ແມ່ນ. ອໍ ເມືອງນອງ ແຂວງຫຍັງ? ເຊໂປນບໍ່? ແຂວງສະຫວັນນະເຂດ. ອໍ ຊຸມເຈົ້າພາກັນເຮັດຫຍັງໃນຍາມມື້ເວັນ ຍາມ ກໍຄືຢູ່ບ້ານນະ ຊຸມເຈົ້າເຮັດວຽກຫຍັງຢູ່ບ້ານ? ໄດ້ແຕ່ເສຍຫຍ້າມັນ. ອໍ ອາຊີບຊຸມເຈົ້າຄືໄປເສຍຫຍ້າມັນ ເຮັດປູກມັນຈັ່ງຊີ້ບໍ່? ໂດຍ. ອໍ ໜ້າຕາຄ້າຍຄືກັນ ແຕ່ເປັນພີ່ນ້ອງກັນບໍ່ນີ້? ພີ່ນ້ອງກັນ. ພີ່ນ້ອງກັນເບິດສາມຄົນນີ້ເນາະ. ໂດຍ. ພີ່ນ້ອງພໍ່ແມ່ດຽວກັນເລີຍບໍ່? ແມ່ນ. ອໍ ຜູ້ໃດໂສດໃນຍົກມືຂຶ້ນເບິ່ງດູ. ໂສດໝົດ. ເອົາ ໂສດໝົດບໍ່? ໂດຍ. ເອົາ ໂສດເບິດສາມຄົນເລີຍພີ່ນ້ອງ. ອໍ ແນະນຳແດ່ ຜູ້ເອື້ອຍຈັກປີ? ຜູ້ເອື້ອຍ ຜູ້ເອື້ອຍຈັກປີ? ເອື້ອຍ 20 ປີລະ. 20 ປີ. ໂດຍ. ຜູ້ທີສອງນີ້? 17. 17. ຜູ້ທີສາມ? 18. 18. ໂດຍ. ເອົ້າ ສອງຄົນຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງ? ອໍ ຜູ້ນີ້ເປັນເອື້ອຍຜູ້ນີ້. ແມ່ນ. ອໍ ມີອ້າຍ ມີອ້າຍນຳບໍ່ ຫຼືວ່າບໍ່ມີ? ມີແຕ່ນ້ອງຊາຍ. ອໍ ມີແຕ່ນ້ອງຊາຍ. ເຈົ້າຄືເອື້ອຍກົກເລີຍ. ໂອ້ ຜູ້ສາວບ້ານປູນຕົງເນາະ ຜູ້ງາມສາມເອື້ອຍນ້ອງເນາະ. ມື້ນີ້ມາກັບບ່າວຜູ້ໄທເນາະ. ສະບາຍດີເດີ FC ບ່າວຫຼ້າ. ບ່າວຜູ້ໄທມາເລີຍບໍ່? ເທື່ອນີ້ລາວມາເລີຍບໍ່? ມາຕະຫຼອດເລີຍ. ມາຕະຫຼອດເລີຍ. ໂດຍ. ອໍ ຍາມມື້ແລງລາວກໍມາບໍ່? ກາງຄືນລາວກໍມາບໍ່? ອໍ ມາຕະຫຼອດນຳບ່າວຜູ້ໄທເນາະ. ດົນໆມາເທື່ອ. ລາວມາເຝົ້າຊຸມເຈົ້າບໍ່? ບໍ່ຮູ້ຄືກັນ ຈັກໄປ. ລາວມາຫຍັງແຕ່ລະເທື່ອ ລາວມາຫຍັງ? ບໍ່ຮູ້ນຳລາວຄືກັນ ບໍ່ໄດ້ຖາມລາວ. ເອີ. ອໍ ເຈົ້າກໍບໍ່ຖາມລາວ ເຈົ້າມາຫຍັງຄືມາດຸແທ້ວະ ມາເລື້ອຍແທ້ວະ? ບໍ່ກ້າຖາມ. ບໍ່ກ້າຖາມເນາະ. ໂດຍ. ອໍ ນາງເອກບ່າວຜູ້ໄທເດີ ມາຫຼິ້ນນຳນາງເອກບ່າວຜູ້ໄທ ສາມເອື້ອຍນ້ອງເນາະ ຜູ້ງາມ. ອໍ ເຮືອນນ້ອງຢູ່ໃສ? ອໍ ເຮືອນຫຼັງນ້ອຍໆຫັ້ນບໍ່? ໂອ້ ມື້ນີ້ຊຸມເຈົ້າບໍ່ໄດ້ໄປເຮັດວຽກບໍ່ມື້ນີ້? ຫາກໍມາ ຫາແຕ່ມາເສຍຫຍ້າ. ຫາກໍມາແຕ່ເສຍຫຍ້າ. ໂດຍ. ອໍ ແລ້ວແລ້ວຫຼືຍັງ? ຍັງ. ຍັງບໍ່? ໂດຍ. ອໍ. ເສຍຫຍ້າປູກມັນບໍ່ ຫຼືວ່າກົນມັນ? ເສຍຫຍ້າມັນ. ປູກແລ້ວແລ້ວ. ມັນຕົ້ນງາມເນາະ. ບໍ່ງາມນະ ຕາຍ ຕາຍໝົດແລ້ວ. ຖ້ວມຫົວແລ້ວ. ຕາຍໝົດແລ້ວ. ບໍ່ ຍັງບໍ່ໄດ້ຮອດຊ້ຳຂະໜາດ. ອໍ ໄດ້ແລ້ວບໍ່ພຽງແອວ? ຍັງ. ພຽງໃດລະ? ອໍ ພຽງຫົວເຂົ່າ. ໂອ້ ຖືວ່າງາມແລ້ວເນາະ. ປູກແຕ່ເດືອນໃດລະ? ຈະປູກແຕ່ເດືອນໃດ? ແຕ່ເດືອນ 4 ເດືອນ 3. ເດືອນ 3. ໂດຍ. ອໍ ສາມ ສີ່ ຫ້າ ອັນນີ້ເດືອນ 5 ນະ 3 ເດືອນ ມາກໍ 3 ເດືອນ. ພໍກົນລະຕິສ່ຳນັ້ນ ຫົວໃຫຍ່ແລ້ວບໍ່ຈັກ. ຊຸມເຈົ້າເປັນຊາວໂຕ້ຍບໍ່ ຊາວເຜົ່າມົງກອງ? ເຜົ່າມົງກອງ. ຊາວເຜົ່າມົງກອງບໍ່? ອໍ ຊາວເຜົ່າມົງກອງເນາະ ແຕ່ເວົ້າບໍ່ຄືກັນກັບທາງແກ້ງລີນເນາະ ບໍ່ຄືກັນເນາະ. ບໍ່ຄືກັນ. ອໍ. ມັນຕ່າງພາສານະ. ຕ່າງພາສາບໍ່? ເຜົ່າມົງກອງຕ່າງພາສາບໍ່? ແມ່ນ. ໂອ້ ຜູ້ງາມເວີຍ ຄືວ່າພາກັນໂສດເບິດວະ ເບິດສາມຄົນເລີຍ. ບໍ່ມີໃຜເອົາຂີ້ຮ້າຍ. ບໍ່ມີໃຜເອົາຂີ້ຮ້າຍ. ເອົາ ຄືວ່າຈັ່ງຊັ້ນ? ບໍ່ວ່າແຫຼະ. ບໍ່ແມ່ນງາມບໍ່? ວ່າບໍ່ມີຄົນເອົາ ຄືວ່າຊຸນ້ອງເຄີຍມີຄົນເອົາລະຕິ? ເຂົາເອົາແລ້ວ. ນັ້ນ ກໍຍ້ອນວ່າງາມຫັ້ນແຫຼະ ເຂົາເຈົ້າຈັ່ງເອົາເນາະ. ເອົາແລ້ວ ແຕ່ເຂົາປະແລ້ວ ກໍບໍ່ມີຄົນເອົາ. ເອົາແລ້ວ ແຕ່ວ່າປະ ປະເບິດສາມເນາະ. ໂດຍ. ແລ້ວກໍມາໂສດອີກໄດ໋ ບໍ່ຫຼາຍ. ຮະ ຈັ່ງໃດເກາະ? ມາໂສດ. ບໍ່ເຂົ້າໃຈ ໃຫ້ນ້ອງອະທິບາຍແດ່ວ່າຈັ່ງໃດເກາະ? ບໍ່ ອະທິບາຍແດ່ ແນວໃດຄືໂສດ ຄືໂສດມາໃໝ່ ແບບໃດຄືໂສດມາໃໝ່? ເອົາ ໂສດມາໃໝ່ ຫາແຟນໃໝ່ອີກ ຫາຜົວໃໝ່ອີກ ແບບເຂົາບໍ່ມັກເດ້. ອໍ ເຂົາມັກກໍໃຊ້ໃນໄປຢູ່ນຳເຂົາ. ນີ້ເຂົາບໍ່ມັກກໍມາເຮືອນພໍ່ແມ່. ສະແດງວ່າປະກັນກັບຜົວ. ອໍ ສະແດງວ່າເຈົ້າຢ່າກັນກັບແຟນແລ້ວ ເລີກກັນກັບຜົວແລ້ວ ຕອນນີ້ກັບມາເຮັດເປັນຜູ້ສາວຄືເກົ່າ. ໂດຍ. ອໍ ເອົາຜົວໄດ້ຈັກປີລະ? ບໍ່ຮອດປີ ບໍ່ຮອດປີຊ້ຳກໍເລີກກັນ. ອໍ 2 ເດືອນ 3 ເດືອນ. ໂດຍ. ໂອ້ ແນວຜົວໄລ່ໃຫ້ເມືອກໍເມືອແລ້ວ. ອໍ ຄືລາວນະເຄີຍມີຜົວແລ້ວເນາະ. ແມ່ນໆ. ອໍ ຜູ້ໃດ ເຈົ້າບໍ່ເຄີຍມີຜົວແລ້ວ? ນ້ອງບໍ່? ນ້ອງບໍ່? ໂດຍ. ເອົາຜົວຄົນຢູ່ບ້ານໃດ? ໄຊຍະບູລີ. ຢູ່ໄຊຍະ. ຮະ? ໄຊຍະບູລີ. ແຂວງໄຊຍະບູລີພຸ້ນນະ? ແມ່ນ. ປາດ ເຮັດຈັ່ງໃດຄືໄປພໍ້ຢູ່ພຸ້ນວະ? ເຂົາເຈົ້າມາເຮັດຫຍັງຢູ່ພີ້? ວ່າເຂົາເຈົ້າມາເຮັດວຽກນະ ເຂົາເຈົ້າເປັນໂຊເຟີລົດພອດວ່າຊັ້ນຊິ. ອໍ ຄືຄົນທີ່ມາຂັບລົດພອດແຖວນີ້ນະ. ອໍ ສ່ວນຫຼາຍຄົນທີ່ມາໄຖສວນມັນຕົ້ນແຖວນີ້ ແມ່ນ ທີ່ຂັບລົດພອດນະ ເຂົາມາຈາກໄຊຍະບູລີ. ແມ່ນໆ. ແລ້ວກະນ້ອງກໍໄດ້ພໍ້ກັບເຂົາ. ເຮັດຈັ່ງໃດຈຶ່ງພໍ້ກັນນ້ອງ? ພໍ້ກັນຢູ່ໃສຕະວິດນະ? ກໍຢູ່ບ້ານນັ້ນແຫຼະ. ນ້ອງເຫັນລາວກ່ອນບໍ່ ຫຼືວ່າລາວເຫັນນ້ອງກ່ອນ? ລາວເຫັນຂ້ອຍກ່ອນ. ລາວມັກເລີຍວ່າຄັນເຫັນ? ບໍ່ຮູ້ນຳລາວກັນ ຕອນລາວລົມນຳຂ້ອຍ ລາວວ່າຊິມັກ ຊິຮັກຊິແພງ ບັດຢູ່ນຳກັນບໍ່ໄດ້ຮັກບໍ່ໄດ້. ຈັກເດືອນຢູ່ນຳກັນນະ? ບໍ່ໄດ້ຮອດເດືອນຊ້ຳ. ອໍ ຢ່າກັນແລ້ວ. ໂດຍ. ອໍ ຈັກປີລາວນະ ຜົວເຈົ້ານະ? ບໍ່ຮູ້ຄືກັນ ບໍ່ໄດ້ຖາມລາວ. ຮະ ອາຍຸປະມານເທົ່າໃດຄິດວ່າ? ເຖົ້າແລ້ວບໍ່? ເຖົ້າແລ້ວ ແຕ່ວ່າອາຍຸລາວບໍ່ຮູ້ຄືກັນເດີ ບໍ່ໄດ້ຖາມ ບໍ່ໄດ້. ຢູ່ນຳກັນ ອໍ ສະແດງວ່າລາວເວົ້າວ່າ ບໍ່ຮູ້ຈັກອາຍຸ. ລາວນະເຄີຍມີຜົວມາແລ້ວເນາະ ຄົບກັບຄົນຢູ່ໄຊຍະບູລີເນາະ. ແມ່ນ. ເຂົາເຈົ້າມາເຮັດວຽກແຖວນີ້ ອັນພວກທີ່ຂັບລົດພອດຫັ້ນນະ ລາວວ່າປະມານນີ້ເນາະ ແລ້ວກະຢູ່ນຳກັນປະມານເດືອນໜຶ່ງ ແລ້ວກະເລີກກັນເນາະ. ໂອ້ ຈັກປີກໍເຈົ້າ 18 ເນາະ. ໂດຍ. ໂອ້ ສະແດງວ່າກຳລັງເປັນສາວເດ້ເນາະ. ອາຍຸ 18 ປີປະຜົວແລ້ວ. ຕອນນີ້ກໍຖືວ່າເປັນແມ່ຮ້າງກໍວ່າໄດ້ ແມ່ນແຕ່ວ່າ. ໂດຍ. ແມ່ນ. ເຂົາເຈົ້າໄດ້ແຕ່ງຮີດແຕ່ງຄອງແລ້ວບໍ່ຕອນຢູ່? ແຕ່ງແລ້ວ ແຕ່ງໝົດແລ້ວ ຮີດຄອງພໍ່ແມ່ນະ. ຮຽບຮ້ອຍແລ້ວເນາະ. ໂດຍ. ຄ່າດອງຈັກລ້ານຕອນແຕ່ງ? ເອົາ ລາວບໍ່ໄດ້ຊອກຄ່າດອງ ລາວຕິດໜີ້ຊ້ຳ. ລາວຕິດໜີ້ ລາວຈ່າຍໃຫ້ເທົ່າໃດຊະ? ຍັງບໍ່ຈ່າຍເລີຍ ລາວບໍ່ໄດ້ຈ່າຍເລີຍ. ລາວບໍ່ໄດ້ຈ່າຍເລີຍ. ໂດຍ. ກິນແຕ່ຫຍັງຊະ? ກິນແຕ່ແບ້ ກິນຫຍັງ? ກິນແຕ່ແບ້. ອໍ ຄື ກິນໝູຫັ້ນແຫຼະ. ຄວາມໝາຍລາວເງິນສິນສອດຍັງບໍ່ທັນໄດ້ຈ່າຍເນາະອາຈານ. ແມ່ນໆ. ມີແຕ່ເສຍຮີດຄອງທີ່ແບບເປັນແບ້ເປັນໄກ່ຈັ່ງຊີ້ບໍ່? ແມ່ນ. ອໍ ເອົາ ຖ້າສົມມຸດວ່າຕອນນີ້ນະ ມີຜູ້ບ່າວມາມັກນີ້ ເຈົ້າຊິເອົາຄ່າດອງເທົ່າໃດຕອນນີ້ຊະ? ກໍບໍ່ຮູ້ຄືກັນ. ຮະ? ເວົ້າຊິເອົາ 20 ລ້ານພຸ້ນ. 20 ລ້ານ. ໂດຍ. ເອົາ ບັດຜູ້ນັ້ນເດຊະ ລາວບໍ່ທັນໄດ້ຈ່າຍຄ່າດອງ ເຈົ້າຍັງເອົາຊະ? ເອົາ ກໍຄິດວ່າລາວໄດ້ເງິນແລ້ວ ຄິດວ່າລາວຊິຖອກຄ່າດອງຂ້ອຍ ບັດລາວໄດ້ເງິນແລ້ວ ລາວປ່ຽນໄປ ລາວບໍ່ຢາກຖອກແລ້ວຄ່າດອງ ແລ້ວເຮົາກໍເລີກກັນ. ຄິດວ່າມີຜູ້ໃໝ່ມາມັກນີ້ກໍບໍ່ເອົາຄ່າດອງບໍ່ແພງຈັ່ງຊີ້ ບໍ່ໄດ້ບໍ່? ເອົາຈັກ 3 ລ້ານ 4 ລ້ານຊີ້ນະ ດີກວ່າບໍ່ໄດ້ເດ້ ມີຜູ້ບ່າວມາມັກເນາະ. ສະແດງວ່າ ຫຍອກລາວ ນ້ອງເພິ່ນນີ້ໄດ້ຜົວແກ່ພີ່ນ້ອງ ແກ່ໆ ພີ່ນ້ອງ. ແກ່ບໍ່? ໂອ້ ບ່າວຜູ້ໄທເຫັນແລ້ວບໍ່? ເຫັນແລ້ວ. ເຫັນແລ້ວເນາະ. ໂຕກັນໃຫຍ່ໆ ເນາະ. ໂອ້ຍເນາະ. ສະແດງວ່ານ້ອງນີ້ມັກຄົນໃຫຍ່ເດ້ເນາະ. ເອົາ ບາດເອື້ອຍເດຊະ ຜູ້ເອື້ອຍເດຊະ? ເອື້ອຍກໍຢູ່ບ້ານນີ້ແຫຼະ ຜົວເອື້ອຍເສຍແລ້ວ. ອໍ ເສຍແລ້ວ. ໂດຍ. ອໍ ເຈົ້າກໍເຄີຍມີຜົວມາແລ້ວ ແຕ່ວ່າຕອນນີ້ຜົວເຈົ້າເສຍແລ້ວ. ຜົວເສຍ ປານໃດ ເຫິງຢູ່ດົນປານໃດແລ້ວ? ດົນປານໃດແລ້ວທີ່ລາວເສຍ? ໄດ້ລູກສອງ 1 ປີແລ້ວ. 1 ປີແລ້ວ. ແມ່ໝ້າຍ ແມ່ໝ້າຍ ແມ່ໝ້າຍລູກສອງ ຜົວເສຍ. ອໍ ແມ່ນບໍ່ເນາະ? ຈັ່ງຊີ້ເນາະ. ຄືເອື້ອຍນະເປັນແມ່ໝ້າຍ ນ້ອງສາວເປັນແມ່ຮ້າງຊີ້ນະ. ອໍ ບາດຜູ້ນີ້ເດ ກຳລັງເປັນສາວບໍ່? ແມ່ຮ້າງຄືກັນ. ເອົ້າ ແມ່ຮ້າງ ແມ່ຮ້າງສອງ ພີ່ນ້ອງເອີຍ ແມ່ໝ້າຍໜຶ່ງ. ໂອ້ ຄືເອື້ອຍນະເປັນແມ່ໝ້າຍ ນ້ອງທັງສອງຄົນນະເປັນແມ່ຮ້າງໝົດເລີຍ. ຕາຍແລ້ວເນາະ ເຮັດຈັ່ງໃດເນາະ ບັດນີ້ຄືຊຸມເຈົ້າຄືຟ້າວຢາກໄດ້ຜົວແທ້ ຕອນ ໂອ້ ແນວມັກກັນກໍຢາກໄດ້. ອໍ ຕອນອັນກຳລັງເປັນສາວຂຶ້ນໃໝ່ ແລ້ວກໍມີຜູ້ບ່າວມາມັກກໍເອົາເລີຍ. ໂດຍ. ບໍ່ໄດ້ຄິດຫຍັງແມ່ນບໍ່? ໂດຍ. ບໍ່ໄດ້ຄິດແບບອະນາຄົດຂ້າງໜ້າຊິເປັນຈັ່ງໃດ? ຄິດວ່າເຂົາຊິແພງເດ້ ກໍ ຢາກໄດ້. ເຂົາເວົ້າວ່າຢູ່ນຳຂ້ອຍ ຂ້ອຍຊິຮັກ ຂ້ອຍຊິແພງ ເຮັດຫຍັງກະເຮັດນຳກັນ ທຸກກໍທຸກນຳກັນ ເຮົາກະຢາກໄດ້ແຫຼະ ເຂົາເວົ້າແນວນັ້ນ. ຄິດວ່າຄວາມຈິງ ເວົ້າແຕ່ປາກ ບັດໃຈບໍ່ຄືປາກ. ໂອ້ ຕົວະເນາະ. ໂດຍ. ນ້ອງກໍຄິດບໍ່ວ່າຊິເອົາຜົວ ແບບວ່າຍ້ອນຄອບຄົວທຸກຍາກ ແລ້ວຊິອອກຈາກເຮືອນຈາກຊານໄປຢູ່ນຳຜົວ ນ້ອງກໍຄິດຢູ່ບໍ່ແບບນັ້ນ? ໂດຍ. ຄິດຄືກັນບໍ່? ໂດຍ. ສະແດງວ່າຄິດເອົາຜົວນີ້ຍ້ອນວ່າຄອບຄົວທຸກຍາກ ແລ້ວຢາກເອົາໃຫ້ໄປຢູ່ນຳຜົວ ໃຫ້ວິດຈາກເຮືອນຈາກຊານເນາະ. ໂດຍ. ອໍ ສຸດທ້າຍກໍບໍ່ວິດເນາະ. ຄວາມໝາຍນີ້ບໍ່ ທີ່ລາວຊິເອົາຜົວນະ? ທີ່ເອົາຜົວກໍຄືເຮືອນລາວເປັນເຮືອນຫຼັງນ້ອຍໆ ແມ່ນ ແລ້ວກໍເອົາຜົວ ແລ້ວກໍໄປຢູ່ເຮືອນຜົວເນາະ. ແມ່ນ. ຄັນຢູ່ຫຼາຍຄົນໃນນັ້ນກໍບໍ່ມີຫຍັງຊິກິນ. ແມ່ນ. ປະມານນີ້ເນາະ. ແມ່ນໆ ເພາະວ່າເຮືອນນ້ອງກໍນ້ອຍໆເດ້ພີ່ນ້ອງເອີຍ ຢູ່ກັນຫຼາຍຄົນພີ່ນ້ອງ. ເປັນຈັ່ງຊີ້ເນາະ. ໂອ້ ບ່າວຜູ້ໄທລາວມາເລີຍ ລາວຮູ້ເນາະ. ໂອ້ຍ ຕາເສຍດາຍ. ອັນ ເຈົ້າຈັກປີເກາະ? 18. 18. ໂດຍ. ຜູ້ນີ້ເດ້? 17. 17. ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງບັດນີ້? ເຈົ້າເປັນເອື້ອຍຜູ້ນີ້ເນາະ. ໂດຍ. ສະແດງວ່າ 17 ຜູ້ນີ້ 18. ອໍ ຜູ້ນີ້ 18 ຜູ້ນີ້ 17 ເອື້ອຍ 20 19 ຫຼື 20 ປະມານນີ້. 20 ເນາະ ປະມານນີ້. ຖ້າ 20 ກໍຊິລຸ້ນດຽວກັນແຫຼະ ຂ້ອຍກັບລາວ. 19 20. ແຕ່ຜູ້ນີ້ເນາະ ລຸ້ນນ້ອງ 17 18 ເປັນແມ່ຮ້າງແລ້ວເນາະ. ນີ້ລະພີ່ນ້ອງຊາວລາວເນາະ ເອົາຜົວຕັ້ງແຕ່ນ້ອຍ ສຸດທ້າຍແບບເອົາກັນແລ້ວ ແລ້ວກະຢ່າກັນຊີ້ນະ. ຖືກຖິ້ມເນາະ. ກະທາງເຂົາເຈົ້າກໍມັກອີ່ຫຼີຕອນມັກເນາະ. ໂດຍ. ແຕ່ພໍຢູ່ນຳກັນດົນໆແລ້ວ ເຂົາບໍ່ມັກບັດນີ້. ໂດຍ. ໂອ້ ກັນແລ້ວກໍເບື່ອກັນອີກ. ເບື່ອກັນອີກ ຜິດກັນໜ້ອຍໜຶ່ງແລ້ວກໍຢ່າ. ໂດຍ. ໂດຍ. ອໍ ລາວບໍ່ຮັກ ລາວບໍ່ແພງ ເຮົາກໍເມືອ. ທີ່ຜ່ານມາທົນມາຕະຫຼອດ ຄວາມທຸກຢູ່ກັບພໍ່ກັບແມ່ກໍເຮັດ ຢູ່ນຳເຂົາກໍເຮັດ ຄັນໄດ້ກິນບໍ່ໄດ້ ຖ້າບໍ່ໄດ້ເຮັດກໍບໍ່ໄດ້ກິນ. ຫຼືວ່າເຂົາຕິດຜູ້ສາວບໍ່? ເອີ ເຂົາຕິດຜູ້ສາວແລ້ວ. ຍາມມື້ຄືນເຂົາໄປລົມຜູ້ສາວຕະຫຼອດ. ໂດຍ. ອໍ ໂອ້ ຕາລູໂຕນເນາະ ສອງເອື້ອຍນ້ອງບັດນີ້ ຜູ້ເອື້ອຍ 18 ປີ ຜູ້ນ້ອງ 17 ປີ ເປັນແມ່ຮ້າງທັງສອງຄົນເລີຍ ຖືກຜູ້ບ່າວຖິ້ມເນາະ. ຍັງບໍ່ທັນມີລູກຕິ? ໂດຍ ຍັງ. ອໍ ສ່ວນນ້ອງສອງຄົນນີ້ຍັງບໍ່ມີລູກເນາະ. ຍັງບໍ່ມີລູກເນາະ ແຕ່ວ່າຜູ້ເອື້ອຍນີ້ລາວ ຜົວລາວເສຍເນາະ. ໂດຍ. ລາວມີລູກສອງຄົນ. ໂດຍ. ສາມເອື້ອຍນ້ອງ ເສັດ ຕອນນີ້ກໍຄືສາມເອື້ອຍນ້ອງກັບມາຢູ່ນຳພໍ່ແມ່ ຢູ່ເຮືອນຫຼັງນ້ອຍໆຫັ້ນ. ໂດຍ. ຢູ່ນຳກັນເນາະ. ໂດຍ. ໂອ້ ຄົນຫຼາຍບໍ່? ຫຼາຍ. ຢູ່ຍາກເນາະ. ຈັກຄົນຢູ່ນຳກັນຕອນນີ້? 11 ຄົນ. 11 ຄົນ. 11 ຄົນ ເຮືອນນ້ອຍໆ. ໂດຍ. ອໍ ເຂົ້ານ້ຳຊຳປາໄດ້ພໍກິນຢູ່ບໍ່? ເຂົ້ານີ້ບໍ່ພໍກິນເນາະ. ໂດຍ. ສອບໜຶ່ງນີ້ຮອດບໍ່ເດືອນໜຶ່ງ? ເປັນຈັ່ງຊີ້ເນາະ. ສອບໜຶ່ງບໍ່ຮອດເດືອນໜຶ່ງໄດ້ບໍ່ລະ? ປາໂທ້ ເນາະ. ສອບໜຶ່ງບໍ່ຮອດເດືອນໜຶ່ງ ສະແດງວ່າໜຶ້ງເຂົ້າແຕ່ລະມື້ນີ້ ມື້ໜຶ່ງນີ້ເຕັມຫວດເລີຍເນາະ ເຕັມເລີຍບໍ່? ເຕັມເລີຍ. ຈົນບໍ່ຢາກພໍກິນພຸ້ນເນາະ. ປາໂທ້ ພີ່ນ້ອງເອີຍ ກໍເປັນຕາອີ່ຕົນຢູ່ ເພາະວ່າຄືວ່າຫັ້ນແຫຼະ ຊີວິດຂອງເຂົາເຈົ້າເນາະ ບໍ່ຫຼ້າເນາະ. ແມ່ນ. ເຮົາເຮັດຫຍັງບໍ່ໄດ້ ຊ່ວຍຫຍັງບໍ່ໄດ້ຄືກັນ ເຮົາກໍໄດ້ ພີ່ນ້ອງ. ເອື້ອຍເປັນແມ່ໝ້າຍ ນ້ອງທັງສອງເປັນແມ່ຮ້າງບັດນີ້ເນາະ ອາຍຸກຳລັງເປັນສາວເລີຍ 17 18 ເນາະ ຍັງບໍ່ທັນໄດ້ໃຫຍ່ ເຕັມເນາະ. ເນາະ ຍັງບໍ່ທັນໄດ້ໃຫຍ່ເຕັມໂຕເທື່ອເນາະ. ແມ່ນ. ຄິດວ່າ 18 ນີ້ກຳລັງ 17 ແລ້ວຫວາເນາະ. ແມ່ນ. ຖ້າເປັນ 20 ຄືຈັ່ງເອື້ອຍນີ້ກະຍັງຊິວ່າເປັນຜູ້ສາວເຕັມໂຕ ແລ້ວກະໜ້າຊິຄິດໄດ້ຢູ່ເນາະ. ແມ່ນ. ແຕ່ສ່ຳນີ້ຄິດວ່າເຂົາເຈົ້າໜ້າຈະ ຕອນມັກກັນນີ້ ຂ້ອຍຄິດວ່າເຂົາເຈົ້າໜ້າຈະບໍ່ທັນຄິດເລື່ອງແບບຢູ່ນຳກັນແລ້ວມັນຊິເປັນຈັ່ງໃດນະ ອະນາຄົດເນາະ. ຄິດແຕ່ວ່າຢາກໄດ້ ຄິດແຕ່ຢາກໄດ້ ເນາະ ແມ່ນບໍ່? ໂດຍ. ຕອນມັກກໍມັກກັນອີ່ຫຼີເນາະ. ໂດຍ. ເອົາດອງນີ້ບໍ່ເອົາກໍຢ່າ ຂໍແຕ່ໄດ້ຜົວ. ຢາກເອົາຄືກັນ ແຕ່ເຂົາວ່າບໍ່ມີ ຊິ ເຮັດຈັ່ງໃດ? ບໍ່ມີແລ້ວກໍແລ້ວເນາະ ໄປຢູ່ນຳເຂົາແລ້ວ. ຄັນຮີດທາງສູ່ອ້າຍນີ້ບໍ່ມີບໍ່ໄດ້ເດ້ ຖ້າບໍ່ມີຄ່າຮີດ. ຈະເອົາຜົວຢູ່ບ້ານໃດ? ບ້ານລະປີດ. ບ້ານລະປີດ. ອໍ ຜູ້ນີ້ເດ້ ຢູ່ໄຊຍະ ເອີ ລືມ ຢູ່ໄຊຍະ ໄຊຍະເນາະ. ເອື້ອຍນີ້ຢູ່ເນາະ ບ້ານດຽວກັນເພິ່ນເອົາ ບ້ານນີ້ເນາະ. ຖ້າສົມມຸດເຈົ້າສອງຄົນທຳໃຈໄດ້ແລ້ວບໍ່ຕອນນີ້? ລືມຄັກລືມແນ່ແລ້ວບໍ່? ລືມແລ້ວບໍ່ຜົວເກົ່ານະ? ລືມເບິດແລ້ວ. ຫຼືວ່າຍັງ ບໍ່ຢາກເຫັນໜ້າລາວ ຫຼືວ່າຢູ່ໃນໃຈຍັງຄິດຮອດຢູ່? ບໍ່ ບໍ່ຄິດຮອດເລີຍ. ຜົວເກົ່າກໍຊ້ຳມາ ກັບມາກູກໍບໍ່ເອົາ. ແມ່ ມີຄຳຄົມນີ້ເດ້ພີ່ນ້ອງເອີຍ. ເຈັບອີ່ຫຼີເນາະ. ແລ້ວຜົວເຈົ້າຈັກປີ ຜົວເຈົ້ານະ? ລຸ້ນດຽວກັນກັບເຈົ້າບໍ່ ຫຼືວ່າລາວລຸ້ນອ້າຍ ແບບອາຍຸ 20 30 ຈັ່ງຊີ້ບໍ່? ລາວກະຫາກະ 18 ຕອນເອົາກັນ. ອໍ ສະແດງວ່າລຸ້ນດຽວກັນເນາະ. ໂດຍ. ກໍບໍ່ລື່ນກັນເນາະ. ແມ່ນໆ. 78 ເນາະ. ສະແດງວ່າເຂົາເຈົ້າເອົາລຸ້ນດຽວກັນນີ້ແຫຼະ. ນີ້ຄືສາເຫດເນາະ ຢູ່ລາວມີແມ່ຮ້າງຫຼາຍເນາະ ເພາະວ່າເຂົາເຈົ້ານະ ເອົາຜົວແຕ່ນ້ອຍ ເອົາອາຍຸລຸ້ນດຽວກັນ ຢ່າງເຊັ່ນ 17 18 ຈັ່ງຊີ້ ພໍຢູ່ກັນແລ້ວ ແລ້ວກະບໍ່ເຂົ້າໃຈເລັກໆນ້ອຍໆ ມັນກະໄປບໍ່ໄດ້ເນາະ. ແມ່ນ ໄປກັນ ແມ່ນ ໄປກັນຕໍ່ບໍ່ໄດ້ເນາະ ຈັນເນາະ. ແມ່ນ ເອົາງ່າຍປະງ່າຍວ່າຊັ້ນເຖາະ. ເອົາງ່າຍປະງ່າຍ. ຄ່າດອງກໍບໍ່ມີກໍຢ່າ. ອໍ ຕອນລາວແຕ່ງ ແຕ່ງຫຼາຍປານໃດ ຜົວເຈົ້າມາແຕ່ງເຈົ້າ? ຈັກ ເຮົາລືມແລ້ວ. ລືມແລ້ວ? ໂດຍ. ບໍ່ຈື່ແລ້ວ? ໂດຍ. ໄດ້ບໍ່ 10 ລ້ານຄ່າດອງ? ກໍປະມານນັ້ນແຫຼະ. ປະມານນັ້ນເນາະ. ໂດຍ. ອໍ ຕອນນີ້ຄືເປີດໃຈໃໝ່ແລ້ວ ໂສດແລ້ວ. ໂດຍ. ຖ້າມີຜູ້ບ່າວເຂົ້າມານີ້ ເອົາຄ່າດອງແພງບໍ່ມື້ນີ້? ໂອ້ ກໍແພງແລ້ວ. ເອົາແພງຄືເກົ່າ? ໂດຍ. ໂອ້ຍ ເທົ່າໃດແພງນະ ສົມມຸດວ່າມີຜູ້ມັກນະ? 30. ເອີ 30. ປາດ 30 ພຸ້ນ. ຖ້າເພິ່ນບໍ່ມີເດ້ຊະ ເພິ່ນບໍ່ມີໃຫ້. ເພິ່ນບໍ່ມີກໍຢ່າຕົວະ ເອົ້າ ຢ່າກັນເລີຍ. ເພິ່ນບໍ່ມີ ຫຼຸດໃຫ້ໄດ້ບໍ່? ຫຼຸດບໍ່ໄດ້ ຍ້ອນເຈົ້າບໍ່ມັກຂ້ອຍແຫຼະ ເຈົ້າບໍ່ໃຫ້ຫຼຸດ. ເອີ ນາງເອກ 30 ເພິ່ນວ່າ. ຖ້າແບບມີຜູ້ບ່າວຄົນດີໆຈັກຄົນ ແບບພ້ອມທີ່ແບບດູແລຈັ່ງຊີ້ນະ. ບໍ່ເອົາກໍຢ່າແຫຼະ ເພິ່ນພ້ອມທີ່ຊິດູແລຄົນທີ່ດີໆນະ. ບໍ່ເອົາກໍຢ່າ ຄ່າດອງແບບນັ້ນ. ຖ້າຄົນດີໆນີ້ບໍ່ເອົາກໍຢ່າຄ່າດອງແມ່ນບໍ່? ໂດຍ. ແຕ່ຖ້າຄົນຊົ່ວໆ ຈັ່ງທີ່ຜ່ານມາເຄີຍຕົວະມານີ້ ຊິເອົາຫຼາຍ ເອົາຄ່າດອງຫຼາຍແມ່ນບໍ່? ແມ່ນ. ອໍ ຖ້າຄົນດີໆ ພ້ອມຊິດູແລ ພ້ອມທີ່ຈະເຮັດວຽກເຮັດງານສູ້ໄປນຳກັນຈັ່ງຊີ້ນະ. ໂດຍ. ໄປໃສກໍໄປນຳກັນ. ໂດຍ. ເຮັດວຽກເຮັດງານຫຍັງກໍໄປນຳກັນ. ໂດຍ. ແບບນີ້ບໍ່ເອົາຄ່າດອງເນາະ. ໂດຍ. ຟຣີເລີຍ. ໂດຍ. ດີໆ ອໍ ດີໆ ແບບຊ່ຳບ່າວຫຼ້ານີ້ ພໍບໍ່ເອົາບໍ່? ບໍ່ເອົາໄດ້ບໍ່ນີ້ ເພິ່ນດີແລ້ວນີ້ ພ້ອມເປ. ໂອ້ ເອົາ ພີ່ນ້ອງເນາະ ຜູ້ໃດເບິ່ງຄລິບນີ້ ມາ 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 ລາວເປັນແມ່ຮ້າງເນາະ ຍັງບໍ່ທັນມີລູກເທື່ອ ຖືກຜູ້ບ່າວຖິ້ມເນາະ ລາວວ່າ ຖິ້ມມາຫຼາຍເດືອນແລ້ວ ກໍຊິເຂົ້າປີແລ້ວທຸກຄົນ. ຕອນນີ້ລາວກໍທຳໃຈໄດ້ແລ້ວເນາະ ສອງເອື້ອຍນ້ອງ ທຳໃຈໄດ້ແລ້ວ ແລ້ວກໍຊອກຫາຜູ້ໃໝ່ເນາະ ຜູ້ທີ່ແບບມັກຮັກອີ່ຫຼີນະ ເພິ່ນວ່າ ຄັນຜູ້ທີ່ມັກຮັກອີ່ຫຼີ ສ້າງສາໄປນຳກັນນີ້ ຄ່າດອງເພິ່ນບໍ່ເອົາ ເພິ່ນວ່າເນາະ. ອັນນີ້ນ້ອງເພິ່ນເວົ້າແທ້ຫຼືເວົ້າຕົວະກະບໍ່ຮູ້ ເວົ້າແທ້ບໍ່? ເວົ້າແທ້ນະ. ອໍ ຖືກໃຈບໍ່ເອົາເລີຍ. ແຕ່ງແຕ່ຮີດແຕ່ຄອງກໍພໍບໍ່? ໂດຍ. ຢ່າງໜ້ອຍກໍເອົາຄ່າດອງຈັກ 4-5 ລ້ານກໍພໍເນາະ. ໂດຍ. ພໍໃຫ້ອັນພໍ່ເຖົ້າແມ່ເຖົ້າໄດ້ໃຊ້ເນາະ. ໂດຍ. ແລະສອງຄົນກໍໄປເຮັດວຽກນຳກັນ. ໂດຍ. ເອົາ ຖ້າຈັ່ງຜູ້ບ່າວໄທເດ້ຊະ? ບ່າວໄທກະ ມັກໄດ້ບໍ່? ມັກເບິດ. ອໍ ເຈົ້າຊິຢູ່ບໍ່ປະເທດໄທ? ຄັນເພິ່ນ ຄິດຮອດພໍ່ແມ່ຢູ່ປະເທດໄທ. ບໍ່ໄດ້ເນາະ. ໂດຍ. ຖ້າສົມມຸດມີຜູ້ບ່າວໄທແລ້ວກໍມາຢູ່ນີ້ຊີ້ນະ ຢູ່ບໍ່? ຢູ່. ອໍ ສະເປັກແບບໃດ ຫຼໍ່ໆບໍ່ນ້ອງ? ມັກແບບຂີ້ຮ້າຍໆກໍໄດ້ບໍ່? ບໍ່ຫຼໍ່ກໍຢ່າ. ໂດຍ. ໃຫ້ແນມຄຳຈິງໃຈ. ຊ່ຳອ້າຍນີ້ເດ້ ຊຸດນ້ອງບ່າວໄທຊ່ຳອ້າຍນີ້ ແບບຄືອ້າຍນີ້ເລີຍນີ້ ໄດ້ບໍ່ຊ່ຳນີ້? ຄັນຄືອ້າຍກາຍວ່າໄດ້ແລ້ວເນາະ ມັນກໍຫຼໍ່ໂພດເນາະ. ໂດຍ. ເວົ້າບໍ່ເປັນຕາເວົ້າເນາະ. ໂດຍ. ເອີ ຄັນຄືອ້າຍເລີຍມັນກໍຫຼໍ່ແຫຼະເນາະ ຍ້ອນບໍ່ຄືອ້າຍຕິວະ. ເວົ້າຫຍອກນ້ອງພີ່ນ້ອງ. ມີໄດ໋ຄົນໄທຄືອ້າຍເລີຍ ແບບອ້າຍນີ້ເລີຍ. ເອົາດີໆນີ້ ມາກຳລັງໃຈຫຼືມາຊ້ຳເຕີມ? ມາຫຍອກນ້ອງໆເພິ່ນເນາະ ມາຫຼິ້ນມາມ່ວນນີ້ແຫຼະ ມາສ້າງເຮຮານຳເພິ່ນເນາະ ໃຫ້ເພິ່ນຍິ້ມຈັກໜ່ອຍ. ແລ້ວເອື້ອຍເດ້ຊະ ຜູ້ເອື້ອຍເປັນຈັ່ງໃດ ຜູ້ເອື້ອຍບັດນີ້? ຢາກໄດ້ຜູ້ບ່າວບໍ່ ຫຼືວ່າຈັ່ງໃດ? ຍັງ ຫຼືວ່າທຳໃຈໄດ້ແລ້ວຕອນນີ້? ຍັງທຳໃຈບໍ່ໄດ້. ຍັງເນາະ ຫາກະປີໜຶ່ງເນາະ. ຕ້ອງອີກຫຼາຍປີເນາະ ຜູ້ເອື້ອຍເນາະ. ອໍ ຄືລາວນະ ຍັງທຳໃຈບໍ່ໄດ້ເທື່ອເນາະ ຍັງລືມບໍ່ໄດ້ ຜົວເພິ່ນຫາກະເສຍໃໝ່ໆ. ແຕ່ນ້ອງໆນີ້ເນາະ ເຈີຄົນຫຼາຍໃຈເນາະ. ໂດຍ. ຄົນຫຼາຍໃຈຄືໝາ. ລືມໄດ້ເລີຍເນາະ. ໂດຍ. ອໍ ແລ້ວບັດນີ້ ໂອ້ ເອົາ ບັດນີ້ຊິໃຫ້ອ້າຍຊອກຜູ້ບ່າວໃຫ້ບໍ່? ເອົາບໍ່? ເອົາ. ຊິໃຫ້ອ້າຍຊອກຫາຜູ້ບ່າວໃຫ້ບໍ່? ເອົາເບິດລະ ຜູ້ເອົາຫຍັງກໍເອົາເບິດ ເຖົ້າກໍຢ່າ ດຳກໍແພງ. ເຖົ້າກໍຢ່າເນາະ. ໂດຍ. ຂໍແຕ່ແພງເນາະ. ຂໍແຕ່ເຂົາແພງ. ມີໄດ໋ຜູ້ບ່າວນະ ມີໄດ໋. ເວົ້າແທ້ເດີ ຄັນຖ້າສົມມຸດມີຜູ້ບ່າວມາຫານີ້ ກະລອງຄຸຍລອງລົມກັນເບິ່ງບໍ່ ຈັ່ງຊີ້ບໍ່? ໂດຍ. ຖ້າລົມແບບຖືກ ຖ້າລົມນີ້ກະຕິດໃຈກະເອົາກັນເລີຍ. ອໍ. ໂອ້ ເຮັດແລ້ວເນາະ ເຮັດແລ້ວຈັ່ງຕິດໃຈບັດນີ້ ຕ້ອງໄດ້ລົມກັນກ່ອນເນາະ. ໂດຍ. ຄວາມໝາຍຂອງນ້ອງລາວເວົ້າວ່າ ຖ້າມີຜູ້ບ່າວຊິມາລົມມາຄຸຍຈັ່ງຊີ້ນະ ຖ້າລົມຖືກໃຈ ຖືກຄໍກັນກະໃຫ້ພໍ່ແມ່ມາຂໍຈັ່ງຊີ້ເນາະ. ໂດຍ. ອໍ ກະບອກໃຫ້ພໍ່ແມ່ມາຂໍ ແຕ່ງຮີດແຕ່ງຄອງກະຢູ່ນຳກັນເລີຍ. ໂດຍ. ອໍ ແຕ່ບໍ່ຂໍພໍ້ຄົນທີ່ແບບຫຼາຍໃຈຄືເກົ່າເນາະ. ໂດຍ. ຂໍຄົນທີ່ຈິງໃຈແທ້ໆເນາະ. ໂດຍ. ອາຍຸຫຼາຍກະຊ່າງບໍ່? ບໍ່ກ່ຽວອາຍຸນະ. ບໍ່ກ່ຽວກັບອາຍຸເນາະ. ໂດຍ. ໂອ້ ລາວເວົ້າແທ້ເດີ ບັດນີ້ຢ່າຕົວະເດີ. ໃຜຊິຕົວະ? ຢ່າຕົວະໃຫ້ຜູ້ເຖົ້າເຈັບໃຈເດີ. ບໍ່ນະ. ໂອເຄ ທຸກຄົນເນາະ ນ້ອງໆເພິ່ນວ່າຂໍແຄ່ຄົນທີ່ຈິງໃຈເນາະ ຜູ້ບ່າວອາຍຸຫຼາຍກະຊ່າງລາວວ່າ ຂໍແຄ່ຢູ່ນຳກັນຮັກກັນຈັ່ງຊີ້ນະທຸກຄົນ. ຄືນ້ອງໆເພິ່ນຢາກສ້າງຄອບຄົວແລ້ວເນາະ ຕອນນີ້ ເພິ່ນວ່າບໍ່ຢາກເປັນແມ່ຮ້າງອີກແລ້ວ ເພິ່ນວ່າເນາະ ຖືກຄົນຕົວະມາຫຼາຍແລ້ວວ່າ ຜູ້ດຽວຕິເນາະ ບໍ່ຫຼາຍເນາະ. ຕອນນີ້ກະຢາກສ້າງຄອບຄົວໃໝ່ທີ່ດີ ຄືຈັ່ງໝູ່ບ້ານເຂົາເຈົ້າເນາະ. ໂດຍ. ອໍ ຖ້າສົມມຸດຍ້ອນໄປໄດ້ຊິຟ້າວເອົາຜົວບໍ່ສ່ຳນີ້? ຍ້ອນເວລາໄປໄດ້ເຈົ້າຊິເອົາບໍ່ຜົວ ຫຼືວ່າຍັງຢາກຢູ່ໂສດກ່ອນ? ຢາກຢູ່ໂສດກ່ອນ. ຢາກຢູ່ໂສດກ່ອນແມ່ນບໍ່? ໂດຍ. ໂດຍ. ອໍ ຢາກຢູ່ໂສດກ່ອນທຸກຄົນເນາະ ຖ້າຍ້ອນໄປໄດ້ເນາະ ແຕ່ນີ້ມັນຍ້ອນບໍ່ໄດ້ເນາະ. ໂດຍ. ເຂົາເຮັດໃຫ້ເຈັບໝ່ອງໃດບໍ່? ເຈັບ. ເຈັບທີ່ໃຈ. ເຈັບທີ່ໃຈ. ຈຸກຂະໜາດບໍ່? ໂດຍ. ເຈັບ ເຈັບຈົນຍ່າງບໍ່ໄດ້ແມ່ນບໍ່? ໂດຍ. ໂອເຄ ດຽວອ້າຍຊິຊອກຜູ້ບ່າວໃຫ້ເດີ. ໂດຍ. ຖ້າຜູ້ບ່າວມາຫາກະອ້າຍຊິພາມາ ແລ້ວກະຊຸມເຈົ້າລົມກັນເອງເນາະ. ໂດຍ. ຖ້າຖືກໃຈກະໃຫ້ເຂົາເຈົ້າມາຂໍເນາະ. ອ້າຍກະບໍ່ມີຫຍັງໃຫ້ເດີ. ໂດຍ. ອ້າຍມາຖ່າຍໃຫ້ FC ຫຼືວ່າຜູ້ໃຫຍ່ເພິ່ນເຫັນເນາະ. ໂດຍ. ຖ້າເພິ່ນຮູ້ຕົນສົງສານ ມີຫຍັງເພິ່ນຢາກຂໍ ຄືຈັ່ງສົມມຸດເພິ່ນຢາກຝາກຂອງຝາກຫຍັງມາໃຫ້ຊີ້ນະ ແລ້ວອ້າຍກະຊິມາຫານ້ອງໆອີກຊີ້ເນາະ. ໂດຍ. ໂອເຄບໍ່? ໂອເຄ. ເປັນກຳລັງໃຈໃຫ້ເດີ. ໂດຍ. ໂອເຄ ບ່າວໄທບ້ານນອກມາເປັນກຳລັງໃຈນ້ອງໆເພິ່ນເນາະ. ຂອບໃຈເດີ ດຽວພໍ້ກັນໃໝ່ເນາະ. ໂດຍ. ອີກປະມານສອງສາມມື້. ໂອເຄເນາະ ນີ້ບ່າວຜູ້ໄທສະໜັບສະໜູນນ້ອງເພິ່ນເຕີມບັດເນາະ. ເຕີມບັດເດີ. ໂດຍ. ໂອເຄ ບາຍບາຍ.